ຕ່ຳດີກໍໄດ້ລູກ. ຫຼາຍບໍ່ຫຼາຍຢູ່ສະຫວັນນະເຂດ ເຮັດໃໝ່. ບິນໄປທາງແຄມຂອງ. ຫາງມັນຢູ່ພຸ້ນຈັກແມັດພຸ້ນລະ ຄວາມຍາວ. ເອົາໄປ ຂ້າງໜ້າ. ກະແລັມຕັດ ໂອ້ ຮ້ານກະແລັມຕັດ ເອົາຖົ່ວລຽນເດີ ເອົາຖົ່ວລຽນ ຖົ່ວລຽນໜຶ່ງ ອີນີ້ ມີມະນາວ ຖົ່ວດຳບໍ່ ມະນາວເບິດແລ້ວ ມະນາວ ເອົາໃບເຕີຍ ເອົານີ້ຄືກະແລັມສະຫວັນເດີ ແຊບໆເດີເຈົ້າເດີ ກະແລັມເດີ ວິໄສທັດດີກໍຍັງບໍລິການລູກຄ້າ ນີ້ຖົງໃສ່ກະແລັມ ເຮັດແຊບແທ້. ຜູ້ໃດໄດ້ມາສະຫວັນມາແວ່ກິນກະແລັມຮ້ານເພິ່ນນີ້ເດີ ຢູ່ໃກ້ແຄມຂອງເດ້ນີ້ນະ ແຊບຂະໜາດນີ້ ໃກ້ໂບດກາໂຕລິກເນາະ ຊອຍອີ່ຫຍັງ ຊອຍຫຍັງວະ ເຂົາເຈົ້າເອີ້ນ ຊອຍຕະຫຼາດກາງຄືນຫັ້ນນະ ແຕ່ກີ້ເຂົາເຈົ້າຂາຍຢູ່ອັນເບື້ອງນັ້ນເນາະ ຕະຫຼາດກາງຄືນ ອັນນີ້ເຂົາຍ້າຍໄປພີ້ ໄປບ່ອນຊື້ ແມ່ນໆ. ໄປ ໃສ່ຖົງງາມແລ້ວ ຊິບໍ່ກ້າກິນຕິບໍ? ຄືອັນຊອຍແບບບ້ານຮ້າງນີ້ແຫຼະ ອັນນີ້ຖ່າຍຮູບຢູ່ນີ້ ຂີ່ລົດອ້ອມເມືອງສະຫວັນ ສະຫວັນນະເຂດ ຈັກຊອຍໃດເປັນຊອຍໃດແລ້ວເດີ ບໍ່ຮູ້ຈັກ ໄປຕາມດວງ ຮອດໄດໂນເສົາຄ່ອຍຮູ້ຕັ້ງຫຼັກ ສວນສາທາລະນະ ວັດເຈົ້າຍ່າງ ເຈົ້າກຳການ ຄົນອອກກຳລັງກາຍ ແຄມຂອງ ແຄມຂອງ. ແຄມຂອງ ເຖິງໂຮງແຮມກ່ອນເນາະ. ໄປໂຮງແຮມກ່ອນບໍ? ແມ່ນ ແລ້ວຄ່ອຍໄປເບິ່ງໄດໂນເສົາກ່ອນບໍ? ແມ່ນບໍປ້າ? ມື້ອື່ນຈັ່ງເບິ່ງ ເຊົ້າມືດ ຕອນເຊົ້າ ດຽວນີ້ຄ່ຳແລ້ວ ເຂົາປິດແຕ່ດົນ.